ສະບາຍດີທຸກທ່ານ, ມື້ນີ້ຈະມາແນະນຳຕຽງລຸ້ນໃໝ່ທີ່ເຂົ້າມາ. ອັນນີ້ເປັນອອບຊັນຫຼາຍຢ່າງເນາະ, ອັນນີ້ເປັນລຸ້ນໃໝ່ເລີຍທີ່ເຮົາຈະຫາເອົາເຂົ້າມາເນາະ. ເຮົາມາເບິ່ງເລີຍວ່າໃຊ້ແບບໃດສຳລັບດູແລຜູ້ປ່ວຍເນາະ, ໂດຍສະເພາະແມ່ນຜູ້ປ່ວຍຫຼັງຜ່າຕັດ ເຮົາມາພັກຟື້ນ ຫຼືວ່າເປັນອັນນະ ຜູ້ສູງອາຍຸຈັ່ງຊີ້ນີ້ເນາະ. ເວົ້າຄວາມຂີ້ຮ້າຍກໍຄືການດູແລລຳບາກ ໂຊມຂີ້ໂຊມຍ່ຽວຫັ້ນແຫຼະເນາະ, ບໍ່ວ່າຈະເປັນອາບນ້ຳບໍ ສະຫົວບໍ ຖ່າຍທາງອາຈົມບໍ ອີ່ຫຍັງ ເຮົາເຮັດໄດ້ໃນໂຕດຽວນີ້ເລີຍ, ເພາະວ່າໂຕນີ້ເປັນລຸ້ນຫຼາຍອອບຊັນເນາະ, ສາມາດປີນຂ້າງນອນໄດ້. ດຽວເຮົາເຂົ້າມາເບິ່ງລວມໆເນາະ, ລວມໆຕົວປະກອບມັນຈະມີທາດອາຫານມາພ້ອມເດີ, ທາດອາຫານສາມາດທີ່ຈະຖອດໄດ້ເນາະ, ສາມາດເອົາອອກໄດ້. ຖ້າວ່າເຮົາ ກໍລະນີທີ່ວ່າເຮົາອັນນະ ບໍ່ໄດ້ກິນອາຫານ ແລ້ວຊີ້ນີ້ ເຮົາກໍເອົາອອກໄປບ່ອນອື່ນໄດ້. ມີຮາວກັນຂ້າງເນາະ, ຮາວກັນຂ້າງສາມາດພັບລົງໄດ້ ເວລາເຄື່ອນຍ້າຍຜູ້ປ່ວຍ ຫຼືວ່າປ່ຽນຈາກຕຽງນີ້ໄປບ່ອນອື່ນເນາະ, ສາມາດພັບຮາວກັນຂ້າງໄດ້ນະ. ແລ້ວລຸ້ນນີ້ມີຫຼັກນ້ຳສະໂລມມາໃນໂຕ, ແຖມຫຼັກນ້ຳສະໂລມມາໃນໂຕເລີຍນະ. ແລ້ວກໍເບາະແມ່ນມາໃນໂຕເລີຍ, ເບາະເປັນເບາະນວມ ເປັນຫຼາຍຊິ້ນຫຼາຍແບບ ໃສ່ແຕ່ລະບ່ອນລະບ່ອນ, ເພາະວ່າອອບຊັນມັນມີການແຍກ ມີການປີນຂ້າງ ມີການຍົກທາງຫຼັງ ຍົກທາງໜ້າ ຫຼືວ່າເອົາຂາລົງຈັ່ງຊີ້ນີ້. ດຽວເຮົາມາເບິ່ງ ອັນນີ້ແມ່ນບ່ອນຢ່ອນຂາໄດ້ນະ, ລຸ້ນນີ້ເປັນລຸ້ນຢ່ອນຂາໄດ້. ເຮົາຈະເຫັນໜ້ອຍທີ່ສຸດ ຕຽງທີ່ມັນລຸ້ນຢ່ອນຂາໄດ້ເດ້. ປົກກະຕິມັນຈະຂຶ້ນມາເປັນຕຽງ, ເຮົາເອົາຂຶ້ນມາ ມັນກໍຈະມີໄກໝູນຂຶ້ນມາແບບນີ້ ເປັນຕຽງເນາະ. ປົກກະຕິຂຶ້ນມາເດ້, ຂຶ້ນມາຢູ່ໃນໂໝດປົກກະຕິກໍຈະເປັນຈັ່ງຊີ້. ຖ້າຢ່ອນຂາ ເຮົາກໍໃຊ້ໄກໝູນລົງໄປ ລົງໄປແລ້ວກໍຢ່ອນລົງ. ໂຕນີ້ຈະເປັນໂຕອີງດ້ານຫຼັງເນາະ, ອີງເທິງດ້ານຫຼັງ. ເວລາເຮົາໝູນພຸ້ນທາງພຸ້ນເນາະ, ເວລາເຮົາໝູນໄກທາງຕີນທີ່ທາງພຸ້ນມັນຈະຂຶ້ນເດ້, ເປັນອີງເທິງດ້ານຫຼັງໂຕນີ້. ອັນນີ້ແມ່ນອອບຊັນອີງເທິງ ແລ້ວກໍອອບຊັນຢ່ອນຂາເນາະ. ພິເສດ ຕຽງລຸ້ນນີ້ຍັງມີຊາມສະຫົວມາພ້ອມ, ແຖມມາພ້ອມເນາະ. ອັນນີ້ເປັນຊາມໃຊ້ສຳລັບສະຫົວເດີ. ເວລາສະຫົວໃຊ້ແນວໃດ? ສະຫົວເຮົາກໍມາໃຊ້ໝ່ອງນີ້ເນາະ, ເອົາອັນນີ້ອອກ ແລ້ວກໍໃຊ້ໝ່ອງນີ້ເດ້. ໝາຍຄວາມວ່າຜູ້ປ່ວຍນອນເນາະ, ອັນນີ້ພວກເຮົາກໍຈະເອົາລົງພື້ນ, ຕົວລະບາຍນ້ຳນີ້ເອົາລົງພື້ນເນາະ, ແລ້ວກໍປິ່ນມາສະຫົວເລີຍ ມາແນວນີ້ນະ. ເຮົາກໍເອົາອອກ, ປົກກະຕິເຮົາກໍເອົາອອກເນາະ. ບັດນີ້ເຮົາມາເບິ່ງອັນນະ ອອບຊັນເລື່ອງການອັນນະ ຂັບຖ່າຍເນາະ. ເວລາຜູ້ປ່ວຍຕິດຕຽງ ໝາຍຄວາມວ່າ ເວົ້າຄວາມຂີ້ຮ້າຍ ຂີ້ກັບບ່ອນ ຍ່ຽວກັບບ່ອນຊີ້ເນາະ, ເລື່ອງການຂັບຖ່າຍນີ້ ເຮົາກໍສາມາດທີ່ຈະມີໂຕເປັນຖັງອາຈົມໄດ້ຢູ່ທາງດ້ານກາງນີ້ເນາະ. ທາງກາງຈະເຈາະເດີ, ດ້ານກາງຈະເຈາະເນາະ ເປັນຖັງອາຈົມ. ຖ້າວ່າເຮົາເອົາຖັງອາຈົມອອກມາ ເວລາເຮົາຊິປ່ຽນນະ, ປ່ຽນຖັງອາຈົມ ມັນກໍຈະຊິ ມັນຈະມີອັນນະ ມັນຈະມີບ່ອນກົດຢູ່ນີ້ເນາະ, ຖັງອາຈົມຈະອອກມາເດ້. ອອກມາແລ້ວ ໂຕນີ້ມັນຈະມີນວມຂຶ້ນມາຕັນເດີ, ຈະມີນວມເບາະຂຶ້ນມາຕັນເລີຍ ບ່ອນນີ້ເນາະ, ມີນວມເບາະຂຶ້ນມາຕັນ ແລ້ວຖັງອາຈົມກໍຈະເອົາອອກມາທາງນີ້ເນາະ, ມາທາງລຸ່ມນີ້ເດ້. ຖ້າເຮົາເອົາຖັງອາຈົມເຂົ້າໄປ ກໍມີພຽງແຕ່ວ່າອັນນີ້ ກົດອັນນີ້ເນາະ ເດ້, ມັນຈະເອົາເຂົ້າໄປ ແລ້ວກໍຖັງອາຈົມຂຶ້ນໄປເດ້, ຖັງອາຈົມຂຶ້ນໄປ ເປັນແບບນີ້ນະ. ບັດນີ້ໃນກໍລະນີທີ່ວ່າຜູ້ປ່ວຍອາການໜັກ, ບາງຄົນກໍເປັນອຳມະພາດ, ບາງຄົນກໍຜ່າຕັດ ປີ້ນຄີງບໍ່ໄດ້, ຕ້ອງປີ້ນຂວ້ຳ ປີ້ນອັນນັ້ນອັນນີ້ບໍ່ໄດ້ດ້ວຍຕົວເອງຊີ້ເນາະ, ມັນຈະມີອອບຊັນຂອງໄກປີ້ນຂ້າງໄດ້, ປີ້ນຂ້າງຊ້າຍຂ້າງຂວາຢູ່ນີ້ ຄືໄກໂຕນີ້ເນາະ. ໄກນີ້ສາມາດພັບໄດ້ເດີ, ບໍ່ໃຫ້ເກະກະ, ສາມາດເອົາເຂົ້າໃນໄດ້ແບບນີ້ເດ້ເນາະ, ສາມາດພັບມັນເຂົ້າໃນໄດ້ແບບນີ້, ມັນຈະມີບ່ອນລັອກຂອງມັນບ່ອນນີ້. ເຮົາກໍສາມາດທີ່ຈະໝູນໄກນີ້ເດ້, ໝູນໄກນີ້ສາມາດປີ້ນ, ອັນນີ້ປີ້ນຂ້າງຂວາ, ເຫັນບໍ່? ເຮົາຈະເຫັນປີ້ນຂ້າງຂວາເດ້. ຖ້າວ່າເຮົາຢາກປີ້ນທາງເບື້ອງຊ້າຍ ເຮົາກໍໝູນຊ້າຍເດ້, ໝູນຊ້າຍເນາະ. ໝູນຊ້າຍຈັ່ງຊີ້ ມັນກໍປີ້ນທາງເບື້ອງຊ້າຍເດ້, ປີ້ນນີ້ ໝາຍຄວາມວ່າພິກຄີງເນາະ, ພິກຄີງເດ້. ພິກຄີງເນາະ, ເຮົາກໍລົງມາສະພາບປົກກະຕິແບບນີ້. ອັນນີ້ຖືວ່າເປັນນະວັດຕະກຳໃໝ່, ເປັນຕຽງລຸ້ນແບບໃໝ່ ໂດຍທີ່ວ່າໃຊ້ລະບົບກົນໄກເນາະ, ສາມາດພິກຄີງໄດ້. ແລ້ວມີລະບົບໄຮເທັກຂຶ້ນໄປ ກໍຈະເປັນແບບໄຟຟ້າ, ສາມາດກົດໄຟຟ້າໝູນປີ້ນຫັ້ນ. ອັນນັ້ນຈະເປັນໃນຕໍ່ໄປເນາະ, ເຮົາຈະມາຣີວິວຕື່ມໂຕນັ້ນນີ້. ອັນນີ້ເປັນແບບກົນໄກທີ່ວ່າເຮົາ ເປັນໂຕໃໝ່ໆ ທີ່ວ່າໃຊ້ຢູ່ໃນບ້ານເຮົາ ແລ້ວກໍຫາຍາກນະ.